ຈະມານຳສະເໜີກ່ຽວກັບການນັບການຫາຍໃຈ, ເຊິ່ງຈະເປັນແບບໃດນັ້ນ ໄປຮັບຟັງນຳກັນເລີຍ. ການນັບການຫາຍໃຈ. ເພື່ອກວດເບິ່ງການຫາຍໃຈວ່າປົກກະຕິຫຼືບໍ່, ໄວຫຼືຊ້າ. ກ່ອນຈະນັບການຫາຍໃຈ, ເຮົາບໍ່ຄວນໄປບອກຄົນເຈັບວ່າເຮົາຈະນັບການຫາຍໃຈຂອງເຂົາເຈົ້າ, ເພາະບາງທີເຂົາເຈົ້າອາດຈະກັ້ນຫາຍໃຈໄວ້ ຖ້າເຂົາເຈົ້າຮູ້. ວິທີການນັບການຫາຍໃຈແມ່ນນັບເອົາການຫາຍໃຈເຂົ້າ, ການຫາຍໃຈອອກແມ່ນຈະນັບເອົາໜຶ່ງເທື່ອ ຫຼືວ່ານັບເອົາ15 ວິນາທີ ແລ້ວຄູນສີ່ ຫຼືນັບເອົາ30 ວິນາທີ ແລ້ວຄູນສອງກໍໄດ້ຄືກັນ. ຖ້າການຫາຍໃຈໄວກວ່າ40 ເທື່ອ ຫຼືນ້ອຍກວ່າແປດເທື່ອຕໍ່ນາທີ ຈັດວ່າຢູ່ໃນຂັ້ນອັນຕະລາຍ. ຄົນເຮົາປົກກະຕິແມ່ນຈະຫາຍໃຈຢູ່ທີ່16 ຫາ 20 ເທື່ອຕໍ່ນາທີ. ການຫາຍໃຈຊ້າ, ການຫາຍໃຈໄວ, ການຫາຍໃຈຍາກ ຖ້າຫຼາຍກວ່າ40 ເທື່ອ ຫຼືນ້ອຍກວ່າແປດເທື່ອ ແມ່ນຈະຢູ່ໃນຂັ້ນອັນຕະລາຍ, ຄວນໄປພົບແພດໂດຍໄວ.